ວເດ້ເນາະ. ໄຫວບໍ່? ເຮັດ ເອີ ບໍ່ ລົງກ່ອນ ລົງກ່ອນ ຄ່ອຍໆເດີ ຄ່ອຍໆເດີ. ເດີນທຳຕົ້ນ ບໍ່ເອົາລົງພຸ້ນໃຫ້ແມ່ ເອີ ລົງຫັ້ນແຫຼະ ຂ້າງໆ ລົງຫັ້ນແຫຼະ ເອີ ເອົາຂຶ້ນ ເອີ ສຽນມາເນາະ ສຽນໄປຈັ່ງຊັ້ນ ເອົາ ລັບ ເອີ ສີ່ຄົນ ໄດ້ຢູ່ດອກ ເອີ ຍັງ ຄ່ອຍໆເດີ. ເອີ ນີ້ແຫຼະ ເອີ ນີ້ແຫຼະ ປົງລົດ ເຈດີກ່ອນບໍ່ ຈະໄດ້ ປົງລົດເບິດ ກຳລັງເຄຍ ມັນກໍກວ່າແມັດເລີຍເດ້ນີ້ ຫຼັກນີ້ລະວ່າຫຼັກເດ້ນີ້ ເຄຍຈັດແຈງເນາະ ຈັດແຈງອັນ ເພິ່ນຊິເຮັດບ່ອນຂຸດຂຸມ ຂຸດຂຸມນ້ຳ ນີ້ກວ້າງສ່ຳກັນ ຕົກພີ້ແລ້ວດິນ ດຽວມາເບິ່ງກ່ອນ ມັນກໍເຮັດໄດ້ແລ້ວ ທາງແມ່ອ້ອຍ ແມ່ພັນ ແມ່ນາງເພິ່ນ ພີ່ນ້ອງເນາະ ເພິ່ນຝາກເງິນມາຈຳນວນ ພີ່ນ້ອງເນາະ 12 ລ້ານກີບ ພີ່ນ້ອງເນາະ ທາງແມ່ພັນ 3 ລ້ານເນາະ ແລ້ວກະແມ່ນາງ ລ້ານ 5 ພີ່ນ້ອງເອີຍ ແລ້ວກະແມ່ອ້ອຍເພິ່ນ 7 ລ້ານ 5 ເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ ພີ່ນ້ອງເອີຍ ແລ້ວກໍເລື່ອງຄ່າສົງຄ່າສ້າງເນາະ ວ່ານ້ອງ ຕະກີ້ນ້ອງຫຼ້າວ່າຊິຫັກໄວ້ເດ້ພີ່ນ້ອງ 4 ລ້ານເນາະ ແຕ່ກໍເບິ່ງແລ້ວມັນກໍບໍ່ພໍຄ່າເຄື່ອງ ພີ່ນ້ອງເອີຍເນາະ ບໍ່ພໍຄ່າເຄື່ອງ ນ້ອງຫຼ້າເລີຍຊິເອົາ ຈັ່ງໃດກໍຈົກຄ່າສ້າງນີ້ແຫຼະໃສ່ເນາະ ຈົກໃນຈຳນວນທີ່ເຫຼືອ 4 ລ້ານນີ້ແຫຼະ ພີ່ນ້ອງເອີຍ ມັນຍັງບໍ່ພໍ ຂາດຢູ່ອັນໄມ້ເນາະ ຍັງທັນໄດ້ສັ່ງມາ ໄມ້ກັບສັງກະສີນັ້ນເອງ ພີ່ນ້ອງ. ສັງກະສີນີ້ກໍຈັກຊິແມ່ນເທົ່າໃດເນາະ ທາງພໍ່ໃສ່ສັງກະສີອາໂລຊິງເລີຍ ພີ່ນ້ອງເນາະ. ນັ່ງຄຸຍໂອ້ລົມກັນດູເຮົາບັດນີ້ ເອົາວາງນີ້ກໍໄດ້ນີ້ ນັ່ງເທົ່ານີ້ກໍໄດ້ນີ້ ມາໄດ້ເນາະ ເພິ່ນຊື້ມາໃຫ້ແລ້ວເນາະ. ແມ່ນແລ້ວ ຢາກໄດ້ບໍ່ ຂົນເມືອກັນໄປໄດ້ ບໍ່ໄດ້ ຂົນເມືອແທ້ໄດ໋ ບໍ່ໄດ້ຍາກແລ້ວເນາະ. ຄົນໄປຖຽງນາ ເອົາຄົນໄປຖຽງນາຂ້ອຍໄດ້ບໍ່ສົງ ຂ້ອຍກໍຍັງບໍ່ໄດ້ຊ້ຳ ຖຽງນາຂ້ອຍຍັງບໍ່ມີຫ້ອງນ້ຳເນາະ ຂົນເມືອແລ້ວເນາະ. ທາງບ່າວສົງນີ້ຈ້ະ ຜູ້ຫົວອົກເປັນລູກເປັນໃດ ດີໃຈນຳເພິ່ນຢູ່ບໍ່? ຈັ່ງໃດກໍດີໃຈນຳພໍ່ນຳແມ່ແຫຼະ ທີ່ໄດ້ ໂດຍ ຫ້ອງນ້ຳວ່າ ໂດຍ ບໍ່ໄດ້ແລ່ນເຂົ້າປົງເຂົ້າປ່າແຫຼະ. ໂດຍ ບ່າວສົງກໍເຂົ້າໃຈ ເພາະວ່າແຕ່ກີ້ແຕ່ກ່ອນບ່າວສົງກໍເຄີຍໄປ. ໂດຍ ນີ້ກໍບັດນີ້ພໍ່ແມ່ໄດ້ກໍດີໃຈ ຈັ່ງໃດກໍ ໂດຍ. ເອົາ ພີ່ນ້ອງເນາະ ຕອນນີ້ກະກຳລັງແກ່ເຄື່ອງເນາະ ແມ່ນແຕ່ວ່າຄັນເຮົາແຕ່ວ່າພອນເນາະ ແມ່ນ ເຈີລູກນ້ອງເພິ່ນ ເອີ ກຳລັງສັ່ງທໍ່ ເພິ່ນເອົາທໍ່ໄປກ່ອນ ພີ່ນ້ອງເນາະ ໄປເຮືອນບ່າວສົງ ພີ່ນ້ອງເນາະ ໄປເຮັດຫ້ອງນ້ຳໃຫ້ເພິ່ນມື້ນີ້. ໂອເຄ ພີ່ນ້ອງໄປແລ້ວ ໄປ ດຽວນ້ອງຫຼ້າໄປຖ້າເພິ່ນຢູ່ພຸ້ນເນາະ ໄປອັນ ຖ້າຢູ່ເຮືອນບ່າວສົງພຸ້ນແຫຼະ ພີ່ນ້ອງເອີຍ. ມາ ພີ່ນ້ອງເນາະ ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນເນາະ ມາຮອດແລ້ວນີ້ເດ້ ເຂົ້າໄປພຸ້ນບໍ່ພໍ່? ດຽວໆ ຈອດກ່ອນ ເຂົ້າຢູ່ຫັ້ນໄດ້ບໍ່? ຮະ? ເອົາທໍ່ອັນນີ້ມາເຮັດຫ້ອງນ້ຳໃຫ້ເພິ່ນ. ໄດ້ບໍ່ວະ? ດຽວໆ ມາເບິ່ງດູ ເບິ່ງທາງກ່ອນເດີ. ໄດ້ບໍ່ເນາະ? ໄດ້ຢູ່ແຕ່ວ່າ ໄດ້ບໍ່? ມັນມີຢູ່ທາງເຂົ້າ ທາງພຸ້ນກໍມີທາງໜຶ່ງ ຄັນບໍ່ໄດ້ທາງນີ້ກໍ ມາເບິ່ງດູເຈ້ ເປັນເຂົ້າໄດ້ບໍ່? ເບິ່ງດູ ໄດ້ບໍ່? ໄດ້ຢູ່ດອກ ເຮືອນຫຼັງໃດ? ນີ້ໆ ຫຼັງໃນນີ້ ຫວ່າງກົກມ່ວງນີ້ນະ ນີ້ໆ ຫວ່າງກົກມ່ວງນີ້ ໄດ້ ໄປທາງໃດ? ນີ້ ເຂົ້າໄປນີ້ ໃສ່ໄປນີ້ ນີ້ ແລ້ວໄປ ເຂົ້າໄປຮອດໃສ? ນີ້ໆ ຈະມານີ້ ນີ້ໆ ມານີ້ ມານີ້ເຈ້ ມານີ້ເຈ້ ນີ້ ມານີ້ ລົດອັນເຈາະນ້ຳກໍເຂົ້າມາຢູ່ນະ ລົດເຈາະນ້ຳມື້ນັ້ນກໍເຂົ້າມາຢູ່. ນີ້ເດ້ ເຂົ້າໄດ້ບໍ່ເນາະ? ຊັ້ນກໍ ຈັ່ງໃດ ຈັ່ງນີ້ ຈັກເພິ່ນຊິລົງໝ່ອງໃດບໍ່ຮູ້ຄືກັນ. ໃສເພິ່ນຊິເຮັດໝ່ອງໃດ? ເຮີ ທາງໃດ? ທາງພຸ້ນບໍ່? ນີ້ ເພິ່ນເຂົ້າມາເລີຍ ເຂົ້າມາແລ້ວໃດ ມາແລ້ວໃດ. ລົງມາເລີຍ ລົງອີກຕິ ລົງນີ້ນະ. ໂອ້ ໄດ້ຫາມບັດນີ້ເນາະ ນີ້ ລົງຢູ່ໃສ? ໂອ້ ເຈົ້າຂອງເຮືອນເພິ່ນ ໄດ້ບໍ່? ມັນໄດ້ບໍ່ຊົງ? ບໍ່ໄດ້ ເພິ່ນໃຫ້ເຂົ້າທາງພຸ້ນເຈ້ ເພິ່ນວ່າໃຫ້ເຂົ້າທາງພຸ້ນ ເຂົ້າບໍ່ໄດ້ ຮະ? ເຊັດ ເອົາລົງນີ້ເລີຍ ເອົາລົງ ເອົາ ໂອ້ ໂອ້ ເຮືອນຫຼັງນັ້ນ ໂອ້ ໄປທາງນີ້ເດ້ ໄປບໍ່ຮອດ ມັນໄປບໍ່ຮອດ ຍັງບໍ່ຮອດເຮືອນຈ້ຳ. ເຈົ້າຄືບໍ່ບອກ ເອົາມາບໍ່ທັນ ຂໍໃຫ້ເຂົາມານີ້ ເອົາຢູ່ນີ້ເລີຍນີ້ ວາງໄວ້ນີ້ ມັນກະເທີນແລ້ວເນາະ. ໄປທາງບ້ານນີ້ອ້ອມໄປພຸ້ນ ເອົາເລີຍ ເອົາໄວ້ນີ້ກໍໄດ້ ມັນບໍ່ໄດ້ໄກປານໃດເຈ້. ນີ້ໆ ຂ້າມເຮືອນຫຼັງກໍ່ໂຕນີ້ ຫຼັງກໍ່ໂຕນີ້ ໜ້າຫຼັງບ້ານໂຕນັ້ນ ໄວ້ນີ້ກ່ອນກໍໄດ້ ຈັກໜ້ອຍຊາຍກໍລົງໄວ້ພຸ້ນ. ໂອເຄ ໂອເຄ ວາງກ່ອນນັ້ນ ເອົາລົງໄວ້ນີ້ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໄວ້ຫັ້ນ ຢ້ານດິນເພິ່ນບໍ່ ວ່າຈັ່ງໃດ? ຂຶ້ນໄດ້ບໍ່? ໄດ້ນີ້ນະ ໄດ້ ກໍໄດ້ ກໍໄດ້ ຢ້ານ ວ່າເຈ້ຢ້ານເພິ່ນເວົ້າຫັ້ນນະ ເອົາໄວ້ດິນເພິ່ນ. ຮະ? ລາວເອົາໄວ້ທີ່ຄືເກົ່າອັນເກົ່າ. ໄປຜູ້ສູງໄປ ກວ້າງເລີຍ ໄປເບິ່ງແມ່ບັກເລີຍ ໄປເບິ່ງແມ່ ໄປເບິ່ງມັນໄປ ໄປໆ ສູນ ສູນ ສູນລົງໄປດູ. ໂອ້ ອັນນີ້ກໍຍັງນຳຫຼັງຕຸ້ນໆຢູ່. ຂຶ້ນມານີ້ ບ້ານນີ້ກໍໄດ້ນີ້ ບໍ່ດິນເຂົາ ຢ້ານເພິ່ນເວົ້າບໍ່? ດິນເຂົາ ໄປພຸ້ນ ມັນແຮງອັນນີ້ຢູ່ເນາະ ເນາະ. ມາພີ້ ເຮົາວ່າມາພີ້ ມາພີ້ ນີ້ເພິ່ນອອກທາງນະ. ອ້າວ ມາພີ່ນ້ອງເອີຍເນາະ. ປາດ ນີ້ ມານີ້ ນີ້ ນີ້ ເຫັນບໍ່? ບ່ອນນີ້ນະ ທາງເຂົ້າ ເຂົ້າໄດ້ຢູ່ຊະເນາະ. ໂອ້ຍ ລົດເຂົ້າໄດ້. ໃຫ້ເຮືອນເດີນລັກໄຟນະບໍ່? ນີ້ ລົງໜ້າໂຄ້ງແຊກມາຫັ້ນໜ້ອຍໜຶ່ງ ເຮືອນ. ມັນຊິລົງພຸ້ນບໍ່ຈັກ ຄືບໍ່ເຫັນໂປໂລມາຈັກເທື່ອ. ຈັ່ງຫວາ ດິນເຂົາເຈົ້າບໍ່ຢາກໃຫ້ປານໃດເລີຍ ຢ້ານເພິ່ນເວົ້າ ວ່າໄດ້ເອົາລົງພຸ້ນ ບໍ່ລົງຕິ ມາພີ້ເລີຍ ມາແຕ່ວ່າເນາະ. ພວກນີ້ກໍລັກໄຟຫັ້ນນະ ໂຄ້ງລົງຫັ້ນ. ນີ້ເດ້ ນີ້ເດ້. ຍັງບລັອກ ແມ່ນ ບລັອກ ແລ້ວກໍ ອຸ້ຍ ຫຼາຍໆ ບລັອກ ແຮ່ ຊາຍ ມັນຊິຂຶ້ນນີ້ໄດ້ ປູນ ໄດ້ຢູ່ດອກເນາະ. ມັນຊິມາຊອບ ຄືຊິແມ່ນມັ້ງ ທາງພໍ່ເພິ່ນສັ່ງ ເຂົ້າໄດ້ຫວາ? ມັນບໍ່ຄຸ້ງຫວາ? ບໍ່ ມັນຢູ່ກັບສະເຕັບຂັບບໍ່ ຫຼືວ່າໄດ້ນະ ໄດ້ບໍ່? ເຂົ້ານີ້ໄດ້ ໄປເດີ ຕຶບ ສຽວເດ້ເນາະ ໄຫວບໍ່? ເຮັດ ບໍ່ ໄປ ນຳເພິ່ນໄປເລີຍ ເອົາທໍ່ມາກ່ອນພີ່ນ້ອງເນາະ. ມາສົ່ງນຳທາງຢູ່ ເຊັດງົວເພິ່ນບາດ. ອຸ້ຍ ຢູ່ ຕາຍ ງົວຊິຊົນ. ຮ້ອນ ມາແລ້ວ ຄຸບມາຊ້ຳນ້ອງຫຼ້າກໍໄດ້. ລົງໃສ່ ຫວຍເລີຍ ຫວຍໄດ້. ພໍໄດ້ຈອບໄດ້ນີ້ ບໍ່ໄດ້ ເຈົ້າເອງ. ເອີ ບໍ່ໄດ້ ມາ ມາ ກັນຕີນ ກັນຕີນ ເລີຍກັນຕີນ ພໍແລ້ວ. ຢູ່ນີ້ແລ້ວ ດຽວ ຫຼຽວມາ ລົງເດີ ແມ່ຫວຽດມັນຍັງບໍ່ຍໍນ ດຽວເຫັນຕັ້ງແຕ່ກົ້ນລົດໄປແລ້ວ ບໍ່ເຫັນແຕ່ຄວັນ ຄືນເດີໂຕນີ້ ຄືນເຈົ້າບໍ່ ຫຼັງນີ້ແຫຼະນີ້. ບໍ່ໄດ້ ບໍ່ອີງແນ່ ພີ່ລົງ ເອີ ດິນເພິ່ນ ດິນເຂົາ ເຂົາເວົ້າອີກໄດ໋ ພີ່ຢ່າລົງ ບໍ່ ແຕ່ຜິດກັນດິນ ແຕ່ມັນນີ້ກັນບໍ່ງ່າຍແລ້ວນະ ອີງຊັ້ນ ລົງໜ້ອຍ ເອົານອນໄວ້ກໍໄດ້ ບໍ່ເປັນຫຍັງດອກເນາະ ໄດ້ ເປັນຫຍັງດອກ ມານີ້ນອນນີ້. ເອີ ລົງໃສ່ນີ້ກໍໄດ້ ໄດ້ ໄດ້ ມັນ ເພາະວ່າຍັງ ມັນກຸມເສົາເຮົາໄດ້ຍ້າຍອີກ. ປາຕາມເລີຍກໍໄດ້ຕິ ປາໄປນອນໄວ້ນີ້ ໄດ້ຢູ່ດອກ ໂອ້ຍ ວ່າໄດ້ກໍໄດ້ ນັ່ງເສົາຢູ່ນີ້ເດ້ ມຸງໄປເລີຍ ວາງນີ້ບໍ່ພໍ ຫຼືເອົາອອກນະ? ເອົາວາງນີ້ເລີຍ ບ່ອນນີ້ເລີຍ ເອີ ອັນນັ້ນເປັນໜ້າບ້ານນີ້ ຄືໄວ້ຢູ່ນີ້ຊະ ຄືວ່າ ຄືບໍ່ລົງໜ້າຂ້າງຫັ້ນເລີຍຊັ້ນນະ. ເຮົາໄດ້ຍ້າຍໃໝ່ ເຮົາໄດ້ຍ້ອນແລ້ວລູກເອີຍ ມັນຈະມີແຕ່ທໍ່ ມີທໍ່ລົງ ແລ້ວກໍທໍ່ເອົາລົງຂ້າງນັ້ນ. ເອີ ທໍ່ຂ້າງນີ້ ຂ້າງນີ້ບໍ່ຍາກດອກ ຂ້າງນັ້ນຈະໄດ້ຍ້າຍໃຫ້. ແລ້ວບ່ອນທາງມັນເສດເຮັດຢູ່ນີ້ເດ້. ເອົາມານີ້ ນີ້ ເອົາລົງນີ້ເລີຍນີ້ ເອົາລົງວາງໃກ້ໆລົດນີ້ເລີຍນີ້. ຍອມເພິ່ນກໍລົງກ່ອນເລີຍ ໄປເອົາໄມ້ກ່ອນເດີ ໄມ້ ໄປເອົາໂທລະສັບມາ. ເອີ ແມ່ນ ມາຢູ່ບ້ານ. ມາພັນ ປະມານດອກ ໂອ້ຍ ມື້ແລງພຸ້ນ. ລາວມາແລ້ວບໍ່ແມ່? ມາແລ້ວນີ້ ທຳໃຫ້ເຂົາ ນີ້ໄມ້ນີ້ ບ້ານນາເກັງເນາະ ດິນມັນຫອມເນາະ. ຫອມແຕ່ບາງຫຼັງ ບາງຫຼັງກໍຫຼາຍ ອີງຕາມຄົນ ອີງຕາມຜູ້ມີໜ້ອຍມີຫຼາຍຫັ້ນແຫຼະ. ຈັ່ງວ່າເພິ່ນຊິຍໍລົງເລີຍບໍ່? ຊ່ອຍເພິ່ນເດີປະສົງ. ຂ້ອຍຍັງບໍ່ເຂົ້າໃຈມັນເຮັດບໍ່ໄດ້. ເອົາມາເລີຍ ເອົາມາ ເຮັດໄປໄດ້ເນາະ ຈະລົງໄດ້. ຮະ? ລົງກ່ອນ ລົງກ່ອນ ລົງກ່ອນ. ຄ່ອຍໆເດີ ຄ່ອຍໆເດີ. ເດີນຄຳຕຸນ ບໍ່ເອົາລົງພຸ້ນໃຫ້ແມ່. ເອີ ລົງຫັ້ນແຫຼະ ຂ້າງໆ ລົງຫັ້ນແຫຼະ. ເອີ ເອົ້າ ຂຶ້ນ ເອີ ສຽນມາເນາະ ສຽນໄປຈັ່ງຊັ້ນ. ເອົາ ລັບ ເອີ ສີ່ຄົນ. ໄດ້ຢູ່ດອກ ເອີ ຍັງ ຄ່ອຍໆເດີ. ເອີ ນີ້ແຫຼະ ເອີ ນີ້ແຫຼະ ປົງລົດ. ເຈົ້ານີ້ກ່ອນບໍ່ ຈະໄດ້ ປົງລົດ ເບິດສາມຄົນນະ ເຈົ້າຫັ້ນນະ ສາມຄົນໂລດ ປົງລົດສາມຄົນໂລດ. ເອີ ມັນໄວຢູ່ດອກ ມືມັນນະ. ນີ້ມືຕົວເອງແລ້ວ. ໄວຢູ່ດອກ ເຂົາປຸງປັບມື ບໍ່ທັນໜີບມືເນາະ ຖອຍ ເນາະ. ເຕັງໆແຮງ ວ່າ ໂອ້ຍ ກໍລືມບໍ່. ລອງສອງ ລອງສອງ. ຍອງສອງເອົາເນາະ. ຍອງສອງ ສູງໂພດ. ໃສ່ສອງເອົາ ສອງທໍ່ ແລ້ວກໍປົງ ຫົກທ່ອນ ພີ່ນ້ອງເອີຍເນາະ. ລອງໄປເນາະ. ອັນລະເທົ່າໃດນະເຈ້ ທ່ອນໜຶ່ງ ອັນໜຶ່ງ? ອັນໜຶ່ງ 200,000. 200,000. ທໍ່ລະ 200,000 ພີ່ນ້ອງເອີຍເນາະ. ໃຜເບິ່ງຄລິບນີ້ກະຢາກອຸດໜູນເຈ້ເພິ່ນກະໄດ້ພີ່ນ້ອງເນາະ ຢູ່ບ້ານເດື່ອ. ແມ່ນ. ຮ້ານເຈ້ເພິ່ນ. ຮ້ານບ້ານເດື່ອ. ໃກ້ໆແຖວປ້ຳນ້ຳມັນເນາະ. ແມ່ນ. ວິດທາງໂຄ້ງອັນຈັກໜ່ອຍລະແມ່ນໂລດ. ແມ່ນ. ຮ້ານເຈ້ເພິ່ນ. ລົງນີ້. ບ້ານໂພນເດື່ອເຮົານີ້ເອງ. ເອົາລົງຫັ້ນແລ້ວ. ໄດ້ ໄດ້ ເອົາໄປລົງ. ໄປ ໝົດ. ຈັບໄປກ່ອນ ມືຂ້ອຍນີ້. ຊິເອົາຫົວໜ້າບໍ່ບາດນີ້? ຂຶ້ນ ຂຶ້ນ ຂຶ້ນ. ຊິເອົາຫົວໜ້າແລ້ວເນາະບາດນີ້. ປ້າ ວຽກມື້ນີ້ຫຼາຍ ແລ່ນບໍ່ທັນເລີຍ. ມື້ນີ້ໄດ໋ ບ້ານໂພນໂຕ ແຕ່ບ້ານລະມັນນີ້ເດ້. 10 ປາຍລົດ. ຍັງຄາວຽກໄດ໋. ຢ້ານນັ້ນ ບໍ່ ເທື່ອມື້ອື່ນເດີ. ໂດຍ ໂດຍ. ເທື່ອມື້ອື່ນ. ຄັນບໍ່ທັນກໍເອົາແຕ່ໂຕນີ້ ແລ້ວກໍມື້ອື່ນເອົາມາໃໝ່. ເອົາອັນນັ້ນກ່ອນ. ໂອເຄ. ບົກກ່ອນ ບົກກ່ອນ. ເປັນມື້ວັນເສົາ ມື້ວັນອາທິດກໍຈັ່ງຊິໄດ້ເຮັດ ເພາະວ່າຍັງຊິໄດ້ຂຶ້ນໄປພະລານ. ມື້ວັນສຸກເນາະ. ວັນສຸກ ມື້ສຸກມັນໄປພະລານ. ຊິຂຶ້ນໄປບ້ານພະລານບໍ່? ແມ່ນ. ຂຶ້ນໄປຫຍັງ? ໄປຂຶ້ນເຮືອນໃໝ່. ຮະ? ມື້ອື່ນວ່າງວຽກຈະໄປໃຫ້. ໂອເຄ. ຢ້ານຝົນຕົກ ຕົກຫັ້ນແຫຼະ ຝົນຕົກຢ້ານທາງລື່ນ. ຢ້ານແຕ່ບ່ອນຂາຍ ບ່ອນເຂົາອັນນ້ຳມັນນັ້ນນະ ຢ້ານໄປບໍ່ໄດ້. ທາງພໍ່ຊິໄປວຽກມື້ອື່ນ ໄປຂຶ້ນເຮືອນໃໝ່. ຂຶ້ນເຮືອນໃໝ່. ໂຕທີ່ເຮັດນະ. ຂຶ້ນເຮືອນໃໝ່ພຸ້ນບໍ່? ແມ່ນ. ຢູ່ບໍ່ພຽງລົງ. ໄປໄລ່ສະຫຼະສະສາງກັນ. ຂຶ້ນເຮືອນຂຶ້ນຊານ. ໂອ້ຍ ສາມຄົນກໍໄດ້ນະ. ເດີ ມືຄຸມຊ່ອຍເດີ. ວ່າທີ່ທ່ຽວດຽວນີ້ບໍ່ມື້ນີ້? ດຽວນີ້ແຫຼະ. ມາອັນທ່ຽວດຽວບໍ່? ອໍ ຄຳວ່າທ່ຽວດຽວເຮົາກະຊິ ເດີ. ໂດຍ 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 ບໍ່ເປັນຫຍັງ. ມາລົງທໍ່ແລ້ວກະບອກບ່ອນຕະຫຼອງ. ຢ້ານໂພນນັ້ນ ຊິຂຸດ ໂພນນັ້ນເຂົ້າໄປບໍ່ໄດ້ເດ້. ໂດຍ ໂດຍ. ແມ່ນ. ນີ້ເພິ່ນມີວຽກພ້າວຄືນຳພີ່ນ້ອງເອີຍ. ນີ້ຝົນຕົກກໍເຂົ້າບໍ່ໄດ້ຄືເກົ່າ. ລູກຄ້າຈອງລະ ຈອງຫຼາຍເນາະ. ແມ່ນແຫຼະ ໂອ້ຍ ຫຼາຍ ຫຼາຍໆ ເຈ້ເພິ່ນ. ຫຼັງເຮືອນເຂົາເອົາ 100 ປາຍລ້ານ. ໂດຍ ຮ້ານດັງເດ້ຊະ. ແມ່ນ. ແນວອັນດາວກໍໄດ້ພີ່ນ້ອງເອີຍເນາະ. ແມ່ນ. ຍັງຊິບໍ່ດັງ ດາວຕິດໜີ້ຍັງໄດ້ເບິດນຳເພິ່ນນີ້. ແມ່ນ. ໂອ້ຍ ຍາກເພິ່ນວ່າ. ກ້ອນມັນນະ. ໂອເຄ. ກ້ອນໃສ່ຫູມັນ. ຂອບໃຈເດີຜູ້ໃຫຍ່ເດີ. ໂດຍ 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 ຂອບໃຈຄືກັນ ຂອບໃຈຄືກັນ. ໂດຍ. ຂອບໃຈ ຂອບໃຈເດີ. ໂອເຄ ເດີນທາງປອດໄພ. ໂດຍ ໂຊກດີ ໂຊກດີ. ຈັ່ງໃດບາດນີ້ບໍ່? ວາງແຜນກັນບາດນີ້ພີ່ນ້ອງເຮົາ. ໂອ້ ອັນນັ້ນອອກເມືອບາດນີ້ ເພິ່ນວ່າເອົາທ່ຽວດຽວ ເພິ່ນວ່າຕິດທຸລະໄປທາງໃໝ່. ມື້ນີ້ຄືຊິມາບໍ່ເບິດເຄື່ອງ ມື້ອື່ນ. ເຕັມຫ້ອງເລີຍງາມ. ຮະ? ເອົາເຕັມຫ້ອງເລີຍງາມ. ເຕັມຫ້ອງເທົ່ານັ້ນເນາະ. ອັນນີ້ກໍແລ້ວແຕ່ເນາະ. ເຮົາຂຸດແສງໃສ່ຫວ່າງນີ້ເນາະ. ແລ້ວແຕ່ຄວາມສະດວກ. ທາງນັ້ນແລ້ວນີ້ກໍແພະລົງມາວັດຊຳຕົວນັ້ນ. ກໍເອົາຍາວເອົາ ມັນໄດ້ດິນນ້ຳບໍ່ກວ້າງ ເອົາຍາວເອົາ. ເອົາຍາວເອົາ ບ່ອນທໍ່ທີ່ຫວ່າງນີ້. ທໍ່ຢູ່ ທໍ່ລຽງໆຢູ່ນີ້ ຕອນນັ້ນໄດ້ໄກ ມັນຍັງຊິໄດ້ ມັນມາວັດຂະໜາດພໍກໍເທື່ອໄດ້ເທຄານ ເທຄານລິບໆເລີຍ. ເທຄານເອົາຂີ້ດິນເຂົ້າເນາະ. ເພາະວ່າມັນແບບມັນລຽນກັນສອງ ຄັນມັນເຫຼືອກໍເອົາໄປສົ່ງ. ລຽນຍາວພຸ້ນບໍ່? ລຽນຍາວພຸ້ນ. ລຽນຍາວນີ້ໄດ໋. ນີ້ຢູ່ວົງໜຶ່ງ ນີ້ວົງໜຶ່ງ. ເຮັດສອງວົງເນາະ. ລຽນຍາວ. ບໍ່ເຫຼືອດອກ ບໍ່ເຫຼືອຮອດຕາລາງດອກ. ເຂົ້າຕາລາງມັນກໍຄັກແລ້ວ. ບໍ່ເຂົ້າ ບໍ່ເຂົ້າຮອດ. ເອົາເນາະ ກຳລັງເຄຍ. ມັນກໍກວ່າແມັດເລີຍເດ້ນີ້ ຫຼັກນີ້ລະວ່າຫຼັກເດ້ນີ້. ເຄຍຈັດແຈງເນາະ ຈັດແຈງອັນ ເພິ່ນຊິເຮັດບ່ອນຂຸດຂຸມ ຂຸດຂຸມນ້ຳ. ນີ້ກວ້າງສ່ຳກັນ ຕົກພີ້ແລ້ວດິນ. ເອົາມາເບິ່ງກ່ອນ. ມັນກໍແຮງໄດ້ແລ້ວ. ໄດ້ແລ້ວ. ໃຊ້ຫຼັກຕະຂາດໃດພຸ້ນບໍ່? ຫຼັກແດນເລີຍ ກວ້າງສ່ຳກັນແມ່ນບໍ່? ກວ້າງສ່ຳກັນ ມັນຕົກພີ້ແລ້ວດິນ. ບໍ່ໄດ້ເຈີດຕະວ່າ ເຊິ່ງບໍ່? ນີ້ນະ ມັນຊິຕົກຢູ່ປະມານແຖວໆນີ້. ມັນເຈີດບໍ່ປະສົງ? ດິນເຈີດ. ມັນຈະເຈີດ. ເຈີດ ແຖວນີ້ ເຈີດ ໂອເຄແລ້ວ ສ່ຳນີ້ກໍໄດ້ ວາງເສົາໄດ້ ແມັດກວ່າຢູ່ແລ້ວ. ວາງນີ້ ນີ້ຫຼັກແດງ ຢູ່ແຖວໆນີ້ເລີຍ. ດິນ ເຂົາເຈົ້າຄົນ ດິນເຮົາຂຸດສ່ວນເຂົ້າຕາລາງເລີຍ ເພາະວ່າສົມມຸດເທຄານ ເຮົາກໍຈະໄດ້ດິນຄູນເລີຍ. ຄູນຕາລາງນະ ດິນແຮງຫຼຸບຢູ່ນີ້. ເຂົາໄປແລ້ວຄົນ ເຂົາຖອກ ລູກເອີຍ ມັນບໍ່ເຫັນຮອດຫຼັກ ແຕ່ເກົ່າມັນເຫັນຢູ່ແຖວໆນີ້ແຫຼະ. ຫຼັກອັນ ຫຼັກປູນນັ້ນບໍ່? ແມ່ນ. ບໍ່ມີຫຼັກປູນລະ. ມັນຊິເຈີຍມານີ້ ແຕ່ມັນເຈີຍບໍ່ແຮງນະ. ນີ້ຫຼັກປູນຕະກີ້ລະເຂົາຖອດໄປແລ້ວ ຫາບໍ່ເຫັນມາ. ແລ້ວກໍຖອດ ຈັ່ງໄດ້ຈັ່ງຊິຈື່ບາດຖອດເລີຍ. ເຮົາຊິຈື່ຢູ່ດອກ ຢ້ານໝູ່ແຫຼະເນາະ ຜູ້ນີ້ແຫຼະ ຜູ້ຍາກໆຫັ້ນແຫຼະ. ຄັນຍາກກໍວັດກັນ ບໍ່ຍາກ. ສົມມຸດມັນຍາກ ເຮົາເວົ້າກັນບໍ່ລົງໂຕກັນ ກໍດຶງຕາມແຜ່ນວາດຫັ້ນນະ. ແລ້ວພໍ່ຈະຫາເຂົາມາເບິ່ງວ່າຊິອັນເຮັດອອກມາເຮັດເຮັດແລ້ວ. ເຮັດຈັ່ງໃດ? ອໍ ມັນອັນນັ້ນ ເປັນໜ້າບ້ານຊະ. ເຮົາກໍອອກໄປ. ຫ້ອງນ້ຳສ່ຳໃດສ່ຳໜຶ່ງກໍໄດ້ດອກ ຫ້ອງນ້ຳນ້ອຍໆກໍໄດ້ດອກ. ສອງມັນກໍບໍ່ໄດ້ກວ້າງເນາະ. ແມ່ນ 50. ວັດເບິ່ງ. ມັນກໍວິດນະ ວິດຢູ່ແລ້ວ. ວິດ. ຂອງສອງຫຼຽມ. ຢູ່ໃນເມືອງເຂົາເຈົ້າເຮັດແຮງເຕັກກະຈອກດຽວຍັງເປັນຫ້ອງນ້ຳ. ເຂົາເວົ້າວ່າເຮັດກວ້າງຫຼາຍກະເປືອງເນື້ອທີ່ເນາະ. ເປືອງພື້ນທີ່. ວ່າມັນຈະບໍ່ວິດທາງນີ້ ເຮົາກໍຫຍັບເຂົ້າມາອີກໜ້ອຍໜຶ່ງນີ້. ແລ້ວກໍມາອີກ. ສະຫຼຸບແລ້ວຊິເອົາບ່ອນນີ້ເນາະພີ່ນ້ອງເນາະ. ວິ່ງຈຳເລີຍ. ກະເທີບລົງມາບ່ອນນີ້. ເທຄານຈຳເລີຍ. ເສົາ. ເຮົາມຸງໄປແບບນີ້ເນາະ. ມຸງແນວນີ້ແຫຼະ. ຮະ? ມຸງມາແນວນີ້ແຫຼະ. ມຸງໄປແບບນີ້ບໍ່? ແມ່ນ. ໃສ່ເສົາ. ພໍ່ ກະລັດເມັດເຈົ້າມັນມີບໍ່? ຢ່າໆ ບໍ່ກໍຢ່າ. ກະຈັບລະ ນະ ຕະວ່າງນະ. ຄັນມີກໍເອົາ ອີງຕາມຊ່າງເນາະ. ລືມບັດນີ້ ຂອງມີແຕ່ຢ້ານກາຍຫັ້ນນະ. ຂອງມີແຕ່ຢ້ານກາຍເບິ່ງ. ຮະ? ເວົ້າເພິ່ນແນວຂອງກາຍບໍ່ມີ ເພິ່ນເວົ້າ. ຫ້ອງນ້ຳເຮົາກໍເອົາປະມານນີ້ເນາະ ຕັ້ງເສົາເນາະ ເຫຼືອຈາກນີ້ກໍນີ້ເຮົາເລື່ອມອັນນັ້ນອອກມາເນາະ. ເຮົາບໍ່ຈຳເນາະ. ເພາະວ່າຂ່າວມັນຕົກຢູ່ນີ້ ແຕ່ຂ່າວຕົກແຕ່ລະນີ້. ບໍ່ຢາກປານໃດດອກຕະດອງ ຢ້ານນ້ຳຕົກໃສ່ດິນໝູ່ ມັນກໍຊິເອົາອີກໄດ໋ເຈົ້າ. ອັນນັ້ນແຫຼະ ຈະເວົ້າໃຫ້ຂ່າວຖືກອັນນີ້ ຂ່າວລະສຸດຢູ່ນີ້. ເຮົາເອົາໄຫຼລົງພີ້. ເອົາໄຫຼລົງພີ້ເດ້ເນາະ. ອໍ. ຂ້ອຍແບບ ບໍ່ ຂ່າວທາງນີ້ເຮົາໃຫ້ສຸດໃນແດນ ໄດ້ໆ ເນາະ. ໂອເຄ. ເຫຼືອກາຍແດນເຮົາ. ແມ່ນແຫຼະ. ມັນບໍ່ໃຫ້ຄວາມໄປພຸ້ນ ໃຫ້ພໍດີກັບຫຼັກອັນນີ້ໂລດ ເຮົາຕັດຂ່າວແມ່ແຕ່ຫຼັກອັນນີ້ໂລດ. ອີງຕາມພື້ນທີ່ເຮົາ ແນວໃດກໍເຈົ້າເຄຍກັນເອງໂລດ. ກວ້າງເນາະ ພື້ນທີ່ນ້ອຍພີ່ນ້ອງເອີຍເນາະ. ແຖວນີ້ກໍດີ. ໄດ້ ມັນລົມຢູ່ນະ ແຖວນີ້ກໍເນາະ. ລົມ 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 ມັນກວ້າງໆ ແມ່ນຮອດ 2 ແມັດພຸ້ນຈັກນີ້ກະ. 2 ແມັດກວ່າ. 2 ແມັດປາຍພຸ້ນ. ແມັດສາມ ແມັດສາມ ແມັດສາມ. ພໍ່ລຸ້ນໄດ້ນີ້ ພໍ່ກຳລັງແມັດລຸ້ນ. ຍາດອກ ແມັດເຂົາເຈົ້າແທກດິນບໍ່? ບໍ່ ແມັດແທກເຮືອນ. ວັດເບິ່ງເດີພີ່ນ້ອງເນາະ. ອັນນີ້ກໍຊິມາສົ່ງທໍ່ກ່ອນພີ່ນ້ອງເນາະ ມື້ນີ້ທາງເຈ້ເພິ່ນຄາທຸລະ ມື້ນີ້ຊິມາແຕ່ລົບດຽວນີ້ແຫຼະ ເພິ່ນວ່າ ເພິ່ນຄາວຽກໄປທາງອື່ນຫັ້ນນະ ເພາະວ່າລູກຄ້າອັນເພິ່ນວ່າຈອງຫຼາຍ ອັນນີ້ກໍຍາດຄິວມາຊື່ໆ ເພິ່ນວ່າ ແຕ່ມາສົ່ງອັນນີ້ເທື່ອດຽວພີ່ນ້ອງນີ້ ແລ້ວກໍໄປບ່ອນອື່ນນຳ. 3 ແມັດບໍ່? ໃຊ້ 3 ແມັດ ເອົາລົງດູ ແມັດ 300 ນະ. ບໍ່ໄດ້ມີ 300 ແມ່ນໄດ້ 3 ແມັດ ເອົາວ່າແລ້ວນະ. ດຶງໄດ້ 3 ແມັດ 3 ແມັດ 60 ພໍດີ 12 ຟຸດ 12 ຟຸດກໍມີຕາຍໄປເລີຍ ມັນເຕັມຄຸ້ມເອົາ. ເຕັມ ຫານີ້ມັນໄດ້ແມັດໜຶ່ງ. ແມັດໜຶ່ງ. ພຸ້ນຄຸ້ມໄປພຸ້ນບໍ່? ເອົາແຕ່ຂາເສັ້ນ. ໂອ້ໂຫ. ຄຸ້ມ 2 ແມັດ 2 ແມັດ 20 2 ແມັດ 20. ກະເທີນຂຶ້ນມາແລ້ວກໍອັນນີ້ເລີຍພີ່ນ້ອງເອີຍເນາະ. ເບິ່ງເຄຍກ່ອນ. ເບິ່ງນຳກັນໄປຍາວໆເລີຍເດີພີ່ນ້ອງເນາະ ຄລິບນີ້. ງາມ ວິດ ວິດຢູ່. ເຮົາຂຸດຂຸມ ເຮົາບໍ່ໃຫ້ກາຍຫຼັກນີ້ ຫຼັກແບບນີ້. ເອີ ຄັນດຶງໄວ້ພຸ້ນ ມັນບໍ່ລົ້ມບໍ່? ດຶງໄປສຸດພຸ້ນເລີຍ. ແລ້ວ 2 ເມັດ 20 ກໍ 2 ຢ່າໄດ້ສຸດພີ້. ເອີ ຢາກໃຫ້ທ່ອນໄປຢູ່ສຸດພຸ້ນເລີຍນະ ມັນຊິລົ້ມຢູ່ບໍ່ຢູ່? ມັນກໍຄາກົກເສົາກໍຫາ. ເອີ ມາຮອດນີ້ ລົບ. ລົມດ້ວຍແມັດ 10. ເຮົາເອົາທໍ່ມັນຕົກພີ້ ມັນຊິດີ. ປະມານແມັດ 10. ກໍຕົກໄກແທ້ລູກ. ຮະ? ໄກ ກໍບໍ່ໄກເດ້ນີ້. ເອົາ ສົມມຸດວ່າເອົາທໍ່ ສຸດເລີຍເດ້ເນາະ. ທໍ່ຄັນນີ້ດຶງເບິ່ງ 2 ເມັດ 20 ຕົກໃສ? ນັ້ນໆ ບໍ່ໄດ້ 2 ເມັດ 20 ເປັນວ່າ ພໍດີນະ ໜ້າຈະພໍດີນະ. 2 ເມັດ 20 ໃສ? ໃສ ຂາໃດ? ຫຼາຍ ມັນບໍ່ຄືແມັດເຮົາເນາະ ຫາຍາກ. ມັນສອງກໍ 2 ແມັດເດ້ ມັນໝາຍແມັດ. 2 ແມັດເດ້ 2 ເມັດ 20 ຕົກຫັ້ນ. 2 ເມັດ 20 ເອີ ເຫັນ ເອົາຮອດນີ້ພໍດີເລີຍ. ເອົາເຕັມຫ້ອງເລີຍຕົວນີ້. ເຕັມຫ້ອງ ຮອດເສົາພໍດີເລີຍ. ເຕັມຫ້ອງ ນ້ຳເອົາເຕັມຫ້ອງເລີຍ. ເອີ ຫ້ອງນ້ຳເລີຍ ກໍຄົງທີ່ເລີຍເນາະ. ພໍດີແຫຼະ ທັງທີ່ແຫຼະ ພໍດີ. ເຕັມຫ້ອງ. ສັງສີ 3 ແມັດ 60 ເຖິງບໍ່? ລອງສັງສີ 3 ແມັດ 60. ຈັກເຊັນ? ວັດເບິ່ງເບິດເລີຍນີ້ເນາະ. 3 ແມັດ 60 3 ແມັດກັບ 60 ເຊັນ. ຈັກໃສ່ ແມັດອັນນີ້ເນາະ ຈັກຍາກຢູ່ໄດ໋ລະ. ແມັດນີ້ຍາກ ເບິ່ງຍາກແມັດອັນນີ້. ເຮົາບໍ່ຈັກເດ້ ເຮົາບໍ່ເຄີຍ ເຮົາຍັງບໍ່ຈັກຊ້ຳ. ເດ້ ບໍ່ເຄີຍ ບໍ່ຄືແມັດເຮົາເດ້. ໜ້ອຍໜຶ່ງ 4 ແມັດພໍດີເລີຍ. 4 ແມັດໄດ້ ດີໄມ້ທີ່ສຸດເລີຍ. 4 ແມັດ ສັງກະສີ 4 ແມັດບໍ່? ສອງແຜ່ນ. ເອົາສັງກະສີ ເອົາຊິງສອງແຜ່ນ 4 ແມັດ. ຊິເອົາເປັນອາລູຊິງເລີຍບໍ່? ອາລູຊິງເລີຍແລ້ວເນາະ. ຊິງກໍໄດ້. ໂອເຄ. ເຫັນເພິ່ນກໍເຄີຍມາສົ່ງສອງແຜ່ນນີ້ກະ ເຮົາກໍເອົາຢູ່ໂຮງງານນັ້ນ. ໂດຍ. ກໍມັດເປັນລົດໄຖເອົາມາ. ເຮົາເພິ່ນຍັງຂຶ້ນມາໄວ້. ຍັງ ເຮົາຍັງທັນໄດ້ສັ່ງເດ້ ຍັງບໍ່ທັນບອກເພິ່ນໄດ້ວ່າເອົາສັງກະສີມານຳ. 5 ແມັດ ເພາະວ່າເຮົາຍັງທັນໄດ້ແທກເດ້ ໄມ້ຍັງທັນໄດ້ສັ່ງ ຍັງຂາດໄມ້ກັບສັງກະສີ ພີ່ນ້ອງເອີຍເນາະ. ມີແຕ່ທໍ່ພີລອຍຂ້ອຍສັ່ງ 2 ແມັດເດ້ ແຕ່ຈະເຄຍຢູ່ ຕົກພີລອຍ ຕົງມາ ເນາະ ພີ່ນ້ອງເນາະ. ແລ້ວກໍທາງແມ່ອ້ອຍເພິ່ນເນາະ ເອີຍ ທາງແມ່ອ້ອຍ ແມ່ພັນ ແມ່ນາງເພິ່ນ ພີ່ນ້ອງເນາະ ເພິ່ນຝາກເງິນມາຈຳນວນ ພີ່ນ້ອງເນາະ 12 ລ້ານກີບ ພີ່ນ້ອງເນາະ. ທາງແມ່ພັນ 3 ລ້ານເນາະ ແລ້ວກະແມ່ນາງ ລ້ານ 5 ພີ່ນ້ອງເອີຍ ແລ້ວກະແມ່ອ້ອຍເພິ່ນ 7 ລ້ານ 5 ເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ ພີ່ນ້ອງເອີຍ ດຽວຊິພໍບໍ່ພໍສ່ຳໃດກໍຖ້າເບິ່ງ ພີ່ນ້ອງເນາະ. ມື້ນີ້ກໍເພິ່ນ ນ້ອງຫຼ້າສັ່ງເຄື່ອງມາແລ້ວເນາະ ແຕ່ກໍເຄື່ອງນີ້ຊິມາຮອດບໍ່ເບິດ ເພິ່ນວ່າຄາທຸລະໄປທາງອື່ນເນາະ ແລ້ວກໍເລື່ອງຄ່າສົງຄ່າສ້າງເນາະ ວ່າຕະກີ້ນ້ອງຫຼ້າວ່າຊິຫັກໄວ້ເດ້ພີ່ນ້ອງ 4 ລ້ານເນາະ ແຕ່ກໍເບິ່ງແລ້ວມັນກໍບໍ່ພໍຄ່າເຄື່ອງ ພີ່ນ້ອງເອີຍເນາະ ບໍ່ພໍຄ່າເຄື່ອງ ນ້ອງຫຼ້າເລີຍຊິເອົາ ຈັ່ງໃດກໍຈົກຄ່າສ້າງນີ້ແຫຼະໃສ່ເນາະ ຈົກໃນຈຳນວນທີ່ເຫຼືອ 4 ລ້ານນີ້ແຫຼະ ພີ່ນ້ອງເອີຍ ມັນຍັງບໍ່ພໍ ຂາດຢູ່ອັນໄມ້ເນາະ ຍັງທັນໄດ້ສັ່ງມາ ໄມ້ກັບສັງກະສີນັ້ນເອງ ພີ່ນ້ອງ. ສັງກະສີນີ້ກໍຈັກຊິແມ່ນເທົ່າໃດເນາະ ທາງພໍ່ໄວ້ໃສ່ສັງກະສີອາລູຊິງເລີຍ ພີ່ນ້ອງເນາະ ອາລູຊິງສອງແຜ່ນເພິ່ນວ່າ 2 ແມັດ ສອງແຜ່ນພໍເພິ່ນວ່າເນາະ. ເອົາ ຈັ່ງໃດກໍດຽວຖ້າເບິ່ງນຳກັນ ພີ່ນ້ອງເອີຍເນາະ. ລົງຈັກທ່ອນ? ສາມ ສາມສ່ວນ. ດຽວຖ້າເບິ່ງນຳກັນ ພໍບໍ່ພໍສ່ຳໃດກໍດຽວນ້ອງຫຼ້າເອົາເຄື່ອງມາເບິດກ່ອນ ພີ່ນ້ອງເນາະ ງົບຊິຍັງປະມານໃດ. ມັນຂຶ້ນສູງເລີຍ ມັນສູງໜ້ອຍໜຶ່ງ ໃຫ້ພົ້ນຂຶ້ນມາ. ຕາມທີ່ຕົກລົງກັນເວົ້ານີ້ ຄ່າສ້າງ ເວົ້າກັບທາງພໍ່ແລ້ວເນາະ ຫຼັງກ້ອງ ຄ່າສ້າງນີ້ 4 ລ້ານ ພີ່ນ້ອງເນາະ. ທາງແມ່ອ້ອຍເພິ່ນໄດ້ວາດໄວ້ເນາະ ເຮັດຫ້ອງນ້ຳ 4 ລ້ານ ພີ່ນ້ອງເນາະ 4 ລ້ານກີບ. ແລ້ວກໍນ້ອງຫຼ້າສັ່ງ ໂອ້ຍ ຫຼາຍໆຢ່າງຢູ່ເນາະ ທັງແຮ່ທັງຊາຍຫຍັງ ພີ່ນ້ອງ ນີ້ຄົບເບິດ. ອາລົມນັ້ນແຫຼະ ເຈົ້າຕັດໄມ້ ຈັ່ງໃດ ເຄໄດ້ລະບໍ່? ເຄ ເຄ ຮະ? ຕັ້ງຕົ້ນແມ່ນຕົວນີ້ເນາະ. ນີ້ ແນ່ເນາະ ຢ່າໃຫ້ເພິ່ນຕິເພິ່ນທ້ວງເດ້ ຕິທ້ວງແລ້ວມັນຍາກແລ້ວເນາະ. ບໍ່ໃຫ້ກາຍເຂດໝູ່ລະພໍ. ບໍ່ຂຸດຄຸ້ມນີ້ນີ້ ຂຸດອອກມາ ບໍ່ໃຫ້ເກີນນີ້ ເນາະ ມີແຕ່ ດຽວເບິ່ງກັນຫັ້ນແຫຼະເນາະ. ບໍ່ໃຫ້ເກີນ ວ່າເຮົາຂຸດປຶບເພິ່ນມາທ້ວງເຮົາ ເຮົາກໍຫາເອົາກັນມາເບິ່ງ. ບໍ່ທ້ວງ ສົມມຸດວ່າເຈົ້າຂອງດິນບໍ່ທ້ວງເດ້ ມັນໂລດ. ຖ້າເຂົາທ້ວງ ເຂົາທ້ວງແຕ່ຫຼັກອັນນີ້ພຸ້ນ ຕົກຫຼັກພຸ້ນ ບໍ່ທ້ວງ ເຮົາກໍຂຸດສະຂາຫຼັກອັນນີ້ກັບມາໃນ ແຕ່ດິນມັນຊິເກີນອອກໄປກໍຢ່າ ເອົາສ່ຳໄມ້ນີ້ເຂົ້າມາໃນພຸ້ນ. ຂຸດຕ້ອງເອົາໄວ້ຕາລາງເຮົາກໍໄດ້ດິນ ຂຸດສັບເຂົ້າພຸ້ນດິນ. ນັ້ນແຫຼະ ຕາລາງຍັງຫຼຸບຢູ່ ຕາລາງຕາໃນ ໄດ້ທີ່ພື້ນກໍມີ ວ່ານັ້ນນະ ທີ່ຕາລາງເອົາຂຸດໄວ້ໂລດ. ຂຸດອອກທາງອື່ນເນາະ ຂຸດເຂົ້າໄປໃນ ຂຸດໄປທາງອື່ນ ຂຸດຊິເຂົ້າພຸ້ນ. ເວົ້າບໍ່ໄດ້ເດ້ເນາະ ເທື່ອໄດ້ ກໍເຖິງຖ້າບໍ່ເອົານັ້ນ ມັນກໍນ້ຳກໍບໍ່ໄຫຼເຂົ້າ ອັນນີ້ນ້ຳມັນໄຫຼເຂົ້າແລ້ວ ຝົນຕົກມັນໄຫຼແລ້ວ ກໍອາບເຂົ້າໄປເລີຍ. ດຽວມັນຫຼຸບກວ່າໝູ່ເນາະ ນ້ຳຈະຊິອອກແກ່ງໝົດແຫຼະ. ຊິວາງເຫຼັກ ລະວັງເຫຼັກເລີຍເດ້ ເທຄານ ຊິວາງເຫຼັກສຸດເລີຍ ເພາະວ່າສັ່ງເຫຼັກເທຄານມາເລີຍ. ຂຸດ ຖ້າວ່າບລັອກເຮົາເຫຼືອກໍບາງເທື່ອຊິກໍ່ ກໍ່ທາງນີ້ກ່ອນເນາະ ແອວໄວ້ ບລັອກກໍ່ຫ້ອງນ້ຳເຫຼືອ ສົມມຸດມັນເຫຼືອ ສົມມຸດມັນບໍ່ພໍກໍເອົາມາໃໝ່. ບໍ່ ຂ້າງນັ້ນ ເຂົ້າແຕ່ຂ້າງນີ້ນະ ຂ້າງນັ້ນບໍ່ເຄີຍເຂົ້າຂ້າງ ນີ້ນະ ບໍ່ນະ ເອົາຊະ ພີ່ນ້ອງເນາະ ບັດນີ້ ອັນມັນເຂົ້ານະ ຂ້າງນັ້ນມັນມີຄອງເດ້ ມັນບໍ່ເຂົ້າ ມັນໄຫຼ ມັນໄດ້ກວ້າງເທົ່າໃດ? ຍັງບໍ່ແລ້ວວັນນີ້ ຍັງບໍ່ ໂອ້ ສະເພາະເດີ ໄປຈັບເບິ່ງໄດ້ ແທກເບິ່ງຄັກແນ່ ເຄຍເບິ່ງຄັກແນ່ກ່ອນ. ນີ້ຂຶ້ນມາມື້ນີ້ ບັດທາງພໍ່ວ່າຊິບໍ່ໄດ້ມາມື້ອື່ນ ເພິ່ນຊິຂຶ້ນໄປອັນບ້ານພໍ່ຕູ້ ທີ່ວ່າເຮັດງານຢູ່ພຸ້ນ ພີ່ນ້ອງເອີຍ ໄປຂຶ້ນເຮືອນເພິ່ນ ຂຶ້ນເຮືອນໃໝ່ເພິ່ນ ເພິ່ນວ່າ ປະມານແມັດ ນັ້ນແຫຼະ ມາມື້ນີ້ເລີຍເຄຍໃຫ້ມັນແລ້ວ ແມັດ 60 ຖ້າວ່າເຈ້ເພິ່ນມາສົ່ງມື້ອື່ນກໍນ້ອງຫຼ້າຊິຂຶ້ນມາກັບທາງນ້ອງລັນເພິ່ນເນາະ ມື້ອື່ນ ນ້ອງລັນ ບ່າວສົງ ບາງທີກໍຂຶ້ນກັບມາກັບທາງບ່າວສົງເພິ່ນ. ດິນຢູ່ໃນນີ້ມັນຕົ້ນນີ້ນະ. ໂອ້ ຕົວນີ້ມັນ 2 ແມັດກວ່າໄດ້ເດ້. ສ່ຳກັນ ຕະກີ້ເສົາຊານ ມັນບໍ່ຮອດ ເອົາປະມານແມັດ 80 ໂອເຄແລ້ວ. ມັນສວຍ ມັນສວຍ ຕົວນີ້ແມັດ 80 ຕົວດຽວ ຕົວນີ້ ພໍດີໄດ້ເພື່ອຄອນມັນເດ້. ນັ້ນນະ 80 ບໍ່ໄດ້ໃຫ້ກາຍເດ້. ບໍ່ກາຍ ບໍ່ກາຍບໍ່? ບໍ່ກາຍ ມັນມີເສົາຊານຕະກີ້ກໍດີ ສີ່ຫຼ່ຽມເລີຍໄດ້ເສົາຊານ. ມັນມີເສົາຊານຄືກັນ ແຕ່ຊຸມບັກເຂົາກີ້ກົ້ນຊ່ວງ ປະມານໄດ້ແມັດ 80. ກໍພໍດີແຫຼະ ພໍດີໄດ້ ພໍດີ ພໍດີ ພໍດີ. ບໍ່ນະ ບໍ່ວິດ ບໍ່ດິນ ບໍ່ຖືກ ບໍ່ດິນ ບໍ່ຖືກ ບໍ່ຖືກ ຂອງມັນເສົາຊານຄືກັນເດ້. ຕະກີ້ມັນມີເສົາຊານນີ້ ຂ້ອຍຂຸດເສົາຊານຢູ່ແຖວນີ້ ເຮັດຊານຢູ່ນີ້. ສີ່ຫຼ່ຽມເລີຍນະ. ຢູ່ນີ້ແຫຼະມັນບົນຕົ້ນ ແຕ່ຄ່າຈາກເສົາຊານມານີ້ ດິນມັນຊິສວຍໆໆ ຈັ່ງຊີ້ລະ. ຕົວນີ້ມັນສ່ຳກັນກັບຕົວນັ້ນເນາະ. ຕົວນີ້ກັບຕົວນີ້ ຄ່ານີ້ມານີ້ລະສ່ຳກັນດິນ. ຄັນຂ້ອຍບໍ່ເຮັດຊານໃສ່ໄດ້ແລ້ວ ມັນສ່ຳກັນດິນ. ແລ້ວຊະ ວ່ານັ້ນເນາະ. ຈາກນີ້ໄປແລ້ວມັນສວຍໆໆ ລົງໄປ 80 ໂນ ບໍ່ຜິດ. ແມັດ 80 ໂອເຄແລ້ວ ບໍ່ຜິດ ມັນຍາວເດ້. ດິນມັນຊິຢູ່ຫວ່າງນີ້ນະ ດິນມັນຊິຢູ່ແຖວໆນີ້ແຫຼະ. ຄັນວ່ານັ້ນມັນຊິສວຍແຈັດ ມັນຫຼັກມັນຢູ່ ນະ ຢູ່ບ່ອນສາມແຍກມັນຫຼັກ ຢູ່ບ່ອນນັ້ນແຫຼະ. ຢູ່ຫວ່າງສາມແຍກນີ້ຫຼັກ. ຂຸດລົງພຸ້ນ ດິນ ກະດອງຊອຍ ຂຸດພູໃໝ່ເນາະ ນ້ອງຫຼ້າເນາະ. ໂດຍ ກະດອງ ມັນກໍຈັ່ງໃດເນາະ ຕົວນີ້ກໍຍາກການເຮັດນານີ້. ແມ່ນໆໆ ແຕ່ຕົວນັ້ນກໍຍາກຂຸດ ເວລາຂຸດ ເພາະວ່າຢູ່ພີ້ມັນກໍວ່າງ ມັນບໍ່ໄດ້ດຳນາ ບໍ່ທັນໄດ້ດຳ ຍັງທັນໄດ້ດຳເນາະ. ໂທບອກ ໂທບອກພໍ່ມາເອົາລົງແລ້ວກໍເຮັດເລີຍ. ເພາະວ່າມື້ນີ້ເພິ່ນຊິກະຊິເອົາບລັອກ ແຮ່ຊາຍປູນ ນ້ອງຫຼ້າຊິຂຶ້ນມາຢູ່ມື້ ເອົາໄວ້ໂລດ ເອົາມາໄດ້ແລ້ວກໍເອົາຍັງປົກໄວ້. ໄວ້ກາງເຮືອນເລີຍ. ໄມ້ຫ້ອງໄວ້. ເອີ ບໍ່ຫ້ອງບໍ່ໄດ້ແລ້ວ ຝົນຕົກຫຼັກເລີຍ. ແມ່ນຫຍັງ? ຕຽງ. ມື້ອື່ນ ມື້ເພິ່ນຈະມາລົງ ຕຽງ ຕຽງ ລົງໝົດ ເພາະວ່າ ເພາະວ່າມັນໄດ້ຈ່າຍເງິນເພິ່ນຮຽບຮ້ອຍໝົດແລ້ວເດ້. ຢ້ານແຕ່ຕຽງລົງກ່ອນ. ຫາໃນຫ້ອງ ຂ້ອຍຈະຫາໃນຫ້ອງກ່ອນ. ມານັ້ນເຈົ້າຫາແປ້ນຫຼັງເຕົາຫຍັງມາຫ້ອງໄວ້ກໍໄດ້ ຕຽມໄວ້. ອາດຈະບໍ່ຫຼັງ ເຮົາຮູ້ຈັກວ່ານ້ຳເຂົ້າຢູ່ແລ້ວ ຫຼັງເຮົານະ ເຮົາກໍຫ້ອງ. ມື້ນ້ອງຫຼ້າຊິເຂົ້າມາກັບບ່າວຊົງ ມື້ຂຶ້ນມາພີ້ ຖ້າພໍ່ບໍ່ຢູ່ກໍເຂົ້າມາກັບທາງບ່າວຊົງ. ຫຼາຍຢ່າງໄດ໋ມື້ ອັນນີ້ມາລົບດຽວຊື່ໄດ໋ ມີທັງປູນ ແຮ່ ຊາຍ ມື້ ແລ້ວກໍເຫຼັກ ບລັອກ. ຄືວ່າຄົບຊຸດ ຫົວສວມ ຫົວສວມ ຄົບນະ ຫົວສວມ ຫົວສວມ ຄົບເບິດ. ມີແຕ່ສັງກະສີ ກັບໄມ້ ຍັງຂາດແຕ່ສັງກະສີກັບໄມ້ ທ່ານໄດ້ສັ່ງມາ. ບລັອກຊິຕັ້ງຢູ່ໃສກໍໄດ້ດອກ ບລັອກນະ ແລ້ວກໍປູນນີ້ແລ້ວ. ບໍ່ຍາກດອກເນາະ. ເປັນຫຍັງບໍ່ຍາກດອກ ຍາກແຕ່ປູນ. ເອົາ ສຳມາ ບັດນີ້ໄດ໋ ຫາບ່ອນນັ່ງຄຸຍໂອ້ລົມກັນດູເຮົາບັດນີ້. ເອົາວາງນີ້ກໍໄດ້ນີ້ ເອົາ ນັ່ງໃນເທົ່ານີ້ກໍໄດ້ນີ້. ເອົາມາໄດ້ເນາະ ເພິ່ນຊື້ມາໃຫ້ແລ້ວເນາະ. ແມ່ນແລ້ວ ຢາກໄດ້ບໍ່ ຂົນເມືອກັນກ່ອນນະ. ບໍ່ໄດ້ ຂົນເມືອແທ້ໄດ໋ ບໍ່ໄດ້ຍາກແລ້ວເນາະ. ຂົນໄປຖຽງນາ. ເອົາຂົນໄປຖຽງນາຂ້ອຍໄດ້ບໍ່ສົງ. ຂ້ອຍກໍຍັງບໍ່ໄດ້ຊ້ຳ. ຖຽງນາຂ້ອຍຍັງບໍ່ມີຫ້ອງນ້ຳເນາະ. ແມ່ນ ຂົນເມືອກໍໄດ້ເນາະ. ຕົກລິນເລ່ນສະປາດຸ. ເອົາ ມາພີ່ນ້ອງເນາະ ບັດນີ້ ເອົາ ສະບາຍດີກັນເບິດສຸຄົນເນາະ. ມານັ່ງກັນບັດນີ້ພີ່ນ້ອງເນາະ. ຄລິບນີ້ກໍຊິຍາວໜ້ອຍເດີພີ່ນ້ອງເອີຍ ເພື່ອຊິເບິ່ງດິນເບິ່ງຫຍັງ ເຄຍກັນຮຽບຮ້ອຍບັດນີ້ເນາະ. ຕົກລົງກັນວ່າທາງພໍ່ວ່າຊິຫາທາງຕະຫຼອງເນາະ ຂຸດເອງເລີຍຂຸມ ຊ່ອຍ ຂຸດຊ່ອຍເນາະ ຊ່ອຍເຮັດງານນຳລູກແຫຼະ. ໂດຍ ເພາະວ່າລູກໃນຊ່ວງນີ້ກໍ ຍັງວ່າອັນນີ້ຢູ່ເນາະ ຍັງຄາດຳນາຢູ່ເນາະ. ລົກກ້າກໍລົກກ້າ ປາຫວານ ຫວານນານ້ອງຈ້ອຍຊິມີນ້ຳ ສຸດທ້າຍແລ້ວນີ້ເຂົາກໍບໍ່ ໂຄກຢູ່ໄປເບິ່ງ ສູບບໍ່ບັດ ດຳນາໃນຖຽງ ຊິດູດດຳຢູ່ນານີ້ແຫຼະ ດູດນ້ຳໜອງຊາ. ບໍ່ມີບ່ອນສູບ ມັນບໍ່ມີໜອງເດ້ຢູ່ ບໍ່ມີໜອງຢູ່ນາ. ເປັນແຕ່ສູບໜອງຊາຕົວເອງບັດນີ້. ດຳຢູ່ນີ້ກ່ອນບາດ ບໍ່ໄປນານ້ອງຈ້ອຍ. ທີແລກວ່າຊິໄປນານ້ອງຈ້ອຍ ໄປເບິ່ງນ້ຳ ເພາະວ່າດິນຂາວໂລກໆ. ດິນຝົນຕົກນີ້ຈັ່ງວ່າ ກ້າ ເພາະວ່າລົກແຫຼະ ເປັນຮ້ອຍປາຍແຫຼະ ເຮັດໄປແລ້ວວ່າ. ບໍ່ວ່າຕອນແລງໄປເບິ່ງ ຕອນແລງໄປເບິ່ງແຮງ. ໂອ້ຍ ນ້ຳໜອງຍັງເລິກເລີຍເນາະ. ຮະ? ນ້ຳໜອງ ໂອ້ ຖົມຫົວ ສອງໜອງພຸ້ນ ຖ້ວມໜອງໄອ້ທີ່ ເຂົາແມ່ນສູບແລ້ວບໍ່? ເຂົາແມ່ນສູບຈົນເບິດ ແລ້ວ. ໂອ້ຍ ສອງໜອງ ແລ້ວແຫຼະ. ເປັນຫຍັງຄືບໍ່ສູບ ເຮືອນດຳມັນແລ້ວຊະ. ຍັງຫົກໄຮ່ ຈັກ ເອີ ຍັງຫົກໄຮ່ບໍ່ແລ້ວນີ້. ແມ່ນ ດຳຢູ່ ຫາກໍພັກມື້ນີ້ນະ ພັກລົກກ້າ. ເວົ້າໂຕຍັງບໍ່ແລ້ວ ຍັງຈັກໄຮ່ ຫົກ ຍັງບໍ່ຫຼາຍປານໃດ. ເອີ ກັບນາ ນາເກົ່າ 10 ເໜືອ 10 ໄຮ່. ຄືບໍ່ສູບໃຫ້ມັນແລ້ວຊະ ຍັງສູບຈົນມັນແລ້ວເບິດ. ໂອ້ ຖ້າບໍ່ໄດ້ແຕ່ຝົນເບິດໂຕນີ້ເດ້. ຈັກເຮົານີ້ແຫຼະເນາະ ກໍວ່າຊິຈັດຢູ່ ມັນນີ້ແຫຼະ. ຄັບ ເອົາຊະເນາະ ມານີ້ດຽວ ມາເຂົ້າເຖິງເລື່ອງລາວເຮົາກ່ອນເນາະ ໃນມື້ນີ້ພີ່ນ້ອງເອີຍເນາະ. ກະຊິແຈ້ງບອກທາງອັນນາຍດອງ ແລ້ວກະຕາດອງເນາະ ທາງບ່າວສົງ ທາງຄອບຄົວເລີຍພີ່ນ້ອງເອີຍເນາະ. ເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ເປັນເງິນຂອງທາງຜູ້ທີໜຶ່ງເນາະ ແມ່ພັນເພິ່ນ ແມ່ພັນ 3 ລ້ານເນາະ ແລ້ວກະແມ່ນາງ 1,500,000 ເນາະ ແລ້ວກະແມ່ອ້ອຍ ພ້ອມຄອບຄົວເພິ່ນ 7,500,000 ເນາະ. ເພິ່ນຮ່ວມຈິດຮ່ວມໃຈກັນເນາະ ຊື້ເຄື່ອງຕຽມເຮັດຫ້ອງນ້ຳໃຫ້ກັບທາງຕາດອງນາຍດອງເນາະ. ນີ້ກະນ້ອງຫຼ້າກະຈ່າຍໄປແລ້ວພີ່ນ້ອງເນາະ ຈ່າຍໄປ ໂອ້ 7 ລ້ານປາຍແລ້ວເນາະ ຍັງຂາດແຕ່ອັນໄມ້ເນາະ ທ່ານໄດ້ສັ່ງມາ ໄມ້ກັບສັງກະສີ. ສັງກະສີ ທາງພໍ່ເພິ່ນວ່າຊິເອົາເປັນສັງກະສີອາໂລຊິງເລີຍເນາະ. ຊິເອົາເປັນສັງກະສີອາໂລຊິງເລີຍ ແນວມັນຊິທົນທານດີເພິ່ນວ່າເນາະ. ຕົວນັ້ນກໍໄດ້ເນາະ ມັນມີສອງແຜ່ນ. ໂດຍ ສອງແຜ່ນບໍ່? ແມ່ນ. ສອງແຜ່ນພໍບໍ່? ພໍ. ເອີ ສອງແຜ່ນ 2 ແມັດ. ເອົາ ພີ່ນ້ອງເອີຍເນາະ ເລື່ອງເງິນເລື່ອງຄຳແຫຼະ ນ້ອງດາໂອນຈ່າຍທາງຮ້ານເພິ່ນຮຽບຮ້ອຍ ໂອນຈ່າຍໃນຮ້ານເພິ່ນເລີຍ ພີ່ນ້ອງເອີຍ. ກໍຊິບໍ່ໄດ້ໄດ້ເຫັນເງິນຊ້ຳເນາະ. ບໍ່ໄດ້ເຫັນໄດ້ຈັບດອກ ຮອບນີ້ບໍ່ເຫັນ. ເຫັນເຄື່ອງເນາະ ມາເຕັມເຮືອນ. ດີໃຈເລີຍ. ໂດຍ ໂດຍ ດີໃຈແລ້ວນີ້ກໍດີ. ເອົາ ສະບາຍດີເນາະ. ສຸດທ້າຍນີ້ກໍມີແຕ່ຝາກທາງຕາດອງ ແລະກະນາຍດອງ ພ້ອມຄອບຄົວເນາະ ຝ ຝາກອວຍໄຊໃຫ້ພອນໃຫ້ທາງທີມງານແມ່ອ້ອຍເພິ່ນເນາະ ມີແມ່ພັນ ແມ່ນາງເນາະ ແລ້ວກະແມ່ອ້ອຍ ພ້ອມຄອບຄົວຂອງທາງແມ່ອ້ອຍເພິ່ນ ເປັນໝູ່ຄູ່ຂອງເພິ່ນ ເພິ່ນຫາກັນເກັບກັນຜູ້ເລັກຜູ້ນ້ອຍເພິ່ນກໍໄດ້ ໂດຍ ເພື່ອທີ່ມາສ້າງຫ້ອງນ້ຳໃຫ້ພີ່ນ້ອງເນາະ ຊ່ວຍເຫຼືອຜູ້ທີ່ຍາກຈົນເພິ່ນວ່າເນາະ ຜູ້ທີ່ບໍ່ມີ ອັນນີ້ແຫຼະພີ່ນ້ອງເນາະ ກະເປັນຜູ້ໂຊກດີໃນມື້ນີ້ ກະເປັນທາງຄອບຄົວຂອງທາງບ່າວສົງຄືເກົ່າພີ່ນ້ອງເອີຍເນາະ. ນ້ອງຫຼ້າກະມາຕາມຈຸດປະສົງຂອງເພິ່ນ ເພິ່ນສັ່ງມາກໍເລີຍ ເອົ້າ ຈັດໃຫ້ເລີຍວ່າ ອີງຕາມເພິ່ນພີ່ນ້ອງເອີຍເນາະ. ນ້ອງຫຼ້າກໍຖ່າຍຫຼາຍໆບ່ອນຢູ່ເນາະ ແຕ່ກໍເພິ່ນວ່າຢາກເຮັດໃຫ້ຜູ້ນີ້ ນ້ອງຫຼ້າກໍມາໃຫ້ຜູ້ນີ້ເນາະ ເຮັດໃຫ້ຜູ້ອື່ນ ນ້ອງຫຼ້າກໍຕ້ອງເຮັດໃຫ້ຜູ້ອື່ນເນາະ ອີງຕາມຈຸດປະສົງຂອງເພິ່ນຊິໃຫ້ໄດ໋ເນາະ. ອ້າວ ພີ່ນ້ອງເອີຍເນາະ ເອົ້າ ບັດນີ້ກໍສຸດທ້າຍນີ້ກໍມີແຕ່ຝາກທາງຄອບຄົວເນາະ ອວຍໄຊໃຫ້ພອນໃຫ້ທາງແມ່ໆສາມທ່ານເພິ່ນ ແລ້ວກໍຄອບຄົວຂອງເພິ່ນເນາະ ຈັ່ງໃດກໍຝາກອວຍໄຊໃຫ້ພອນໃຫ້ເພິ່ນແດ່ເນາະ. ໂດຍ ໃຫ້ທາງພໍ່ອວຍໄຊໃຫ້ພອນແດ່ ເນາະ. ແມ່ໄດ້ໃຫ້ລູກມາກະທານໃຫ້ລູກໃຫ້ເຕົ້າ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າ ທານມາໃຫ້ລູກໃຫ້ເຕົ້າສ່ຳໃດກໍໄຫຼຄືນໃຫ້ແມ່ຮ້ອຍເທົ່າພັນເທົ່າ ເບິດທັງສາມຄົນ. ໂດຍ ສາທຸເນາະ ສາທຸ. ທາງນາຍດອງນີ້ມີຫຍັງຢາກເວົ້າກັບທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ ກະເວົ້າໄດ້ເນາະ. ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບາດນີ້ ແຕ່ນີ້ຕໍ່ໄປ. ໂດຍ ສຸກກາຍສະບາຍໃຈແຕ່ນີ້ຕໍ່ໄປ ຄຸບໃດມາຄົວໃດໃຫ້ໄດ້ແຕ່ນີ້ຕໍ່ໄປ ສາທຸ ສາທຸ. ເອົາ ທາງບ່າວສົງນີ້ຈ້ະ ຜູ້ຫົວອົກເປັນລູກເປັນໃດ ດີໃຈນຳເພິ່ນຢູ່ບໍ່? ຈັ່ງໃດກໍດີໃຈນຳພໍ່ນຳແມ່ແຫຼະທີ່ໄດ້ ໂດຍ ຫ້ອງນ້ຳວ່າ ໂດຍ ບໍ່ໄດ້ແລ່ນເຂົ້າປົງເຂົ້າປ່າແຫຼະ. ໂດຍ ບ່າວສົງກໍເຂົ້າໃຈ ເພາະວ່າແຕ່ກີ້ແຕ່ກໍ່ບ່າວສົງກໍເຄີຍໄປ. ໂດຍ ນີ້ກໍບັດນີ້ພໍ່ແມ່ໄດ້ກໍດີໃຈ. ຈັ່ງໃດກໍ ໂດຍ ຂໍຂອບຄຸນຂອບຄຸນທັງແມ່ນາງ ໂດຍ ແມ່ອ້ອຍ ແລ້ວກໍ ແມ່ພັນ ພັນ ກໍ ໂດຍ ຂໍໃຫ້ແມ່ທັງສາມສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໆຕະຫຼອດໄປເດີ ສາ ສາທຸ ພີ່ນ້ອງເນາະ. ເອົາ ບັດນີ້ກໍໄດ້ເນາະ ທາງບ່າວສົງ ແລ້ວກໍຄອບຄົວໃສ່ພອນເພິ່ນຮຽບຮ້ອຍ. ທາງພໍ່ກໍນີ້ແຫຼະພີ່ນ້ອງ ຫົວໜ້າຊ່າງກໍມາຮຽບຮ້ອຍ ສ້າງກັນໃນເຮືອນເລີຍນະເນາະ ຈ້າງສ້າງໃນເຮືອນເອງເລີຍ. ລາຄາຍ່ອມເຍົາ ຍ່ອມເຍົາກໍເຮັດ ເພິ່ນວ່າຂອງທຸກຄົນຕົວເອງເນາະ. ນ້ອງຫຼ້າກໍທາງແມ່ເພິ່ນວ່າໃຫ້ຄ່າສ້າງ 4 ລ້ານຫັ້ນນະ ເຮັດຫ້ອງນ້ຳພີ່ນ້ອງນີ້ 4 ລ້ານ ແຕ່ກະວ່າຊິຫັກເອົາໄວ້ຄ່າສ້າງກະມັນບໍ່ພໍຄ່າເຄື່ອງເດ້ຊະ ຫຍິບໄປກ່ອນ ແລ້ວຄຸຍກັບທາງແມ່ເພິ່ນໃໝ່ ຊິຫຍິບໄປກ່ອນໄດ້ເນາະ. ຫຍິບກ່ອນໂລດ ຈັ່ງໃດກະ ເພິ່ນພາດເອງເດ້ເນາະ ໄລ່ສົ່ງໃຫ້ທາງແມ່ວ່າພາດເອງເດ້. ພາດເອງ ໃຫ້ຫຍິບເອົາເງິນໃຫ້ງານໄປກ່ອນເນາະ. ຈັ່ງໃດກະເຮົາຕ້ອງຊ່ວຍໆກັນໄປ ເນາະ ແກ້ໄຂຕົວນີ້ໄປກ່ອນ ແກ້ໄຂກ່ອນ. ເຂົາວ່າເຄື່ອງບໍ່ມາຄົບ ມັນເຮັດບໍ່ໄດ້ບາດນີ້ ແນວເນາະ. ໂອ້ຍ ຜູ້ນ້ອຍໆນີ້ຫາກໍມາ ນ້ອງສາວຫຼ້າຜູ້ນີ້ ນ້ອງສາວວ່າຜູ້ນີ້ ແມ່ນ ນ້ອງສາວຫຼ້າ. ເຂົາບໍ່ສະບາຍດີດອກອັນນີ້ ຈັກ ໂອ້ ກໍຕື່ນຕັນເນາະ ມັນບໍ່ເຄີຍໄດ້ເດ້. ໂດຍ ໄດ້ບາດດຽວມັນກໍຕື່ນຕັນແລ້ວ ບໍ່ຮູ້ຈັກເວົ້າຈັກວ່າຄືກັນແຫຼະ. ມັນບໍ່ໄດ້ງ່າຍໆເດ້ ຕະຫຼອດເລີຍເນາະ. ໂດຍ 12 ລ້ານຍັງບໍ່ໄດ້ພໍເບິດເດ້ນີ້. ແມ່ນ 12 ລ້ານເພິ່ນໂອນມານີ້ນະ ຍັງບໍ່ພໍ. ປາໂຕ ມັນເຄື່ອງແພງເນາະພໍ່ ຊຸມື້ນີ້ເນາະ. ຍັງບໍ່ເຫັນໄມ້ກັບສັງກະສີ ຍັງບໍ່ເຫັນໄມ້ແຕ່ສັງກະສີ. ຖ້າເບິ່ງມື້ອື່ນເພິ່ນຂົນມາອີ່ຫຍັງແດ່ ກໍດຽວຖ້າເບິ່ງ. ໄມ້ນີ້ເຮົາຊິເອົາລົດໄຖຂຶ້ນໄປແກ່ເອົາເອງເນາະພໍ່. ແກ່ຢູ່ ເພາະວ່າຊິສັ່ງຕາມຮ້ານຢູ່ ຢ້ານມັນແພງໂພດນະ. ແພງເດ້ ເຮົາໄປແກ່ເອົາເອງກໍໄດ້ ເສັ້ນລະແສນປາຍເລີຍ. ເຮົາກໍຕ້ອງປະຢັດຊ່ອຍເພິ່ນແດ່ ໄດ້ສອງເສັ້ນເລີຍ. ຢູ່ຮ້ານເສັ້ນໜຶ່ງ 120,000 ເຮົາໄປຊື້ຢູ່ບ້ານປາໄລ ບ່ອນເຮົາເຄີຍຊື້ ບ່ອນພໍ່ຕາວ ທາງອັນ ເຮືອນພໍ່ຕາວເພິ່ນ ສ່ຽວທາງພໍ່ ອັນເປັນສ່ຽວຂອງພໍ່ພີ່ນ້ອງເນາະ. ແມ່ນ ສ່ຽວຮັກສ່ຽວແພງເພິ່ນ ລົດໃຫ້ກັນໄດ້ຢູ່ດອກທາງນັ້ນ. ສະບາຍເນາະ ສາຂາປະຈຳເດ້ ສະບາຍເດ້. ມັນສະບາຍ ກໍວ່າທີ່ນີ້ກໍໄດ້ ກໍຢູ່ຫັ້ນ ເລືອກເອົາມັນດີໆໂລດ. ເຮົາກໍໄປເລືອກເອົາເອງນະ ກໍວ່າ ກອງໃດເອົາໂລດລາວວ່າ ລາຄານະບໍ່ຕ້ອງຫ່ວງ ທາງນັ້ນກໍໄດ້. ເອົາແຕ່ເສື້ອມີແຕ່ກຳໄລນະ ລາວລະຂາດທຶນເນາະ. ຕ້ອງການ 10 ເສັ້ນ ເພິ່ນຕ້ອງໃຫ້ໂລດຫ້າເສັ້ນ ຫົກເສັ້ນ ເພິ່ນເກັບຕື່ມ ເກັບໃຫ້ນັ້ນນະ. ເຫັນໄປເອົາໄມ້ມາເຮັດຕຽງນາກໍຍັງໄມ້ຄັນໄດບໍ່ຕື່ມໃຫ້ເລີຍເນາະ ບັກຫຼາຍນີ້. ຊື້ໄມ້ນຳເພິ່ນ ເອົາວ່າ 10 ເສັ້ນ ເພິ່ນຕື່ມໃຫ້ໂລດຫ້າໂຕ ຫົກໂຕ. ເກັບເອົາ ເກັບເອົາ ລາວວ່າ. ຄັນຖາມຮູ້ຈັກ ຖາມຫາສ່ຽວຮູ້ຈັກ ຮູ້ຈັກສ່ຽວ ເຮົາວ່າບໍ່ຈັກວ່າ ບໍ່ຈັກສ່ຽວວ່າ. ໂອ້ ບໍ່ມີແຕ່ສ່ຽວລາວກໍໄດ້ ສ່ຽວຂ້ອຍຫຼາຍລາວວ່າ. ໃຜ? ອັນຕາຕາວ ຊ່ວງແຕ່ຂ້ອຍໄປເຊັນນຳລາວ. ພໍ່ຕາວບໍ່? ບໍ່ໄດ້ມີແຕ່ສ່ຽວລາວກໍສ່ຽວທົ່ວທີບເນາະ ຄົນເຮັດ ແມ່ນ ນັ້ນລາວ ໂຢ ເຮົາໄປຖາມສ່ຽວຢູ່ ມັນບໍ່ຈັກເລີຍ ຈັກສ່ຽວໃດສ່ຽວຢາລາວກໍໄດ້. ເອົາ ພີ່ນ້ອງເນາະ ມື້ນີ້ມີແຕ່ມາທ່ຽວດຽວມື້ນີ້ເນາະ ແລ້ວກະນ້ອງຫຼ້າກໍຊິຂໍຈົບຄລິບພີ່ນ້ອງເນາະ. ຄລິບນີ້ຊິຍາວແດ່ເນາະ ຈັ່ງໃດກໍທົນເບິ່ງໄປນຳກັນເດີພີ່ນ້ອງເດີ. ເອົາ ຈັ່ງໃດກໍໂອເຄ ບັດນີ້ເນາະ ຢູ່ດີມີແຮງສູ່ຄົນ. ຈັ່ງໃດກໍສະບາຍດີເນາະ. ໂດຍ ພີ່ນ້ອງເອີຍ ນ້ອງຫຼ້າກໍຂໍຂອບອົກຂອບໃຈຫຼາຍໆເນາະ ທາງຜູ້ຫຼັກຜູ້ໃຫຍ່ເບິດສາມທ່ານພີ່ນ້ອງເອີຍເນາະ. ມື້ນີ້ກໍນີ້ແຫຼະພີ່ນ້ອງເອີຍ. ໂຕ ນ້ອງຫຼ້າກໍຍັງຕົກໃຈໄດ໋ພີ່ນ້ອງເອີຍເນາະ ເພິ່ນຝາກເງິນມາ. ເຮີ້ຍ ຄິດນ້ອງຫຼ້າຄິດວ່າຊິພໍເບິດ ກະພໍດີພໍ ແຕ່ກະຍັງຂາດຄ່າຊ່າງພີ່ນ້ອງ. ຄ່າເຄື່ອງນີ້ຊິພໍຢູ່ດອກເນາະ ຄ່າເຄື່ອງສັ່ງມານີ້ ຍັງຂາດແຕ່ສອງຢ່າງ ເງິນຍັງເຫຼືອຢູ່ 4 ລ້ານນຳນ້ອງຫຼ້າຕອນນີ້ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍຕົວໄປກ່ອນເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບຄລິບນີ້ກໍຊິຂໍກ່າວຄຳວ່າເນາະ ໂດຍພີ່ນ້ອງ ສະບາຍດີ ສະບາຍດີເນາະ ບາຍບາຍ.